ພະບາດນີ້ເນາະ ເກັບພາບບັນຍາກາດໄປຝາກພີ່ຕອນນ້ອງ ຜູ້ຢູ່ໄກຢູ່ໃກ້ ເບິ່ງໄດ້ຊົມນຳກັນ. ຖ້າຜູ້ໃດບໍ່ເຄີຍໄປເຄີຍມາກໍເບິ່ງຄລິບນຳພໍ່ບ້ານກໍໄດ້ເນາະ. ຖ້າສົນໃຈຢາກມາທ່ອງມາທ່ຽວກໍຕິດຕໍ່ພໍ່ບ້ານໄດ້ເນາະ ທັກມາຫາພໍ່ບ້ານ. ກຳເອີນ